ອັບເດດສະຖານະການລ່າສຸດພີ່ນ້ອງເອີຍ ວັນທີ 28 ກັນຍາ 2025 ຮ້າຍແຮງຂຶ້ນກວ່າເກົ່າ ຜົນເສຍຫາຍຕາມມາຕິກໆ ພຸ້ນ ລົງໝົດແລ້ວນະໝູ່ນີ້ ພຸ້ນ ຊິວ່າຈັ່ງໃດພີ່ນ້ອງເອີຍ ພຸ້ນ ລາບຄາບເລີຍ ໂພດ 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 ຝົນແທ້ຝົນວ່າ ວ່າຊິເຊົາ ມື້ນີ້ແຮງກະເຕັກໂຫດ ອໍ ກະດອກກະດີເອົາລີພີ່ນ້ອງ ຈັກຫຼາຍຊິວ່າ ເນີງໝົດແລ້ວ ຄັນຍັງບໍ່ເຊົາອີກ ມື້ແລງກໍລົງໝົດແລ້ວນີ້ ກຳລັງເນີງນີ້ ພິລຶກ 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 ນ້ຳພາຍກໍພໍນ້ຳພາຍຂຶ້ນຕິກໆ ພີ່ນ້ອງ ຝົນກໍຍັງມືດມາກຸບຢູ່ ນີ້ແຫຼະ ຫຼັງຈາກທີ່ບໍ່ຄູນລົງຄລິບໄປ ຜູ້ລາງຄົນກໍຖາມວ່າ ຍັງບໍ່ໃສ່ເຂົ້າສູງວ່າຊັ້ນ ຈັກຊິເຮັດຈັ່ງໃດພີ່ນ້ອງເອີຍ ເຂົ້າສູງກໍສູງ ກໍບໍ່ໄດ້ສູງປານໃດ ແຕ່ວ່າຝົນລົມມັນເຂົ້າອອກຊ່ວງມັນອັນນີ້ ຄັນໃສ່ເຂົ້າເຕ້ຍກໍຄືທີ່ເຫັນທາງເບື້ອງຫຼັງພຸ້ນແຫຼະ ມັນຍັງຕິ່ງໆໆຢູ່ ບໍ່ພໍຊິໄດ້ເຂົ້າ ມັນບໍ່ເຂົ້າກັບນາວ່າຊັ້ນຊະພີ່ນ້ອງ. ຄັນເຮົາໃສ່ເຂົ້າເຕ້ຍ ເຮົາກໍຕ້ອງໄດ້ເລັ່ງຝຸ່ນ ອະລິອະລໍ ມັນຈຶ່ງໄດ້ຊິໄດ້ຮັບໝາກຮັບຜົນແດ່. ອັນນີ້ພັດບໍ່ໄດ້ໃສ່ຝຸ່ນເລີຍ ເຂົ້ານີ້ເບິ່ງພຸ້ນ ເຮົາບໍ່ໄດ້ໃສ່ຝຸ່ນ ເພາະພີ່ນ້ອງ ເຮົາກໍຊິມາໃສ່ຝຸ່ນໝາກຫວ່າງນີ້ແຫຼະ ຫວ່າງທິດຫຼັງນີ້ແຫຼະ ຫວ່າງມັນກຳລັງຊິອອກ ໂພດດີພີ່ນ້ອງເອີຍ. ເປັນຈັ່ງໃດພີ່ນ້ອງເຮົາ ແຕ່ລະບ້ານແຕ່ລະບ່ອນ ປະສົບຄືກັນຢູ່ບໍ່ພີ່ນ້ອງເອີຍ? ເຮັດຈັ່ງໃດ ທຳມະຊາດນີ້ ຫຼີກລ່ຽງບໍ່ໄດ້ ແກ້ໄຂກໍຈັກຊິແກ້ໄຂຈັ່ງໃດພຸ້ນ ອີ່ຕົ້ນເຂົ້າໃນນາຫຍັງວະ. ປີກາຍນີ້ນ້ຳແຫ້ງປະ ມາປີນີ້ເພາະວ່ານ້ຳຫຼາຍໂພດ ລົ້ມແຊ່ນ້ຳຕະພຶດຕະພຶດ. ອັນນີ້ແງ່ນຳແຄມຖຽງໄດ໋ນີ້ ບໍ່ໄດ້ເຂົ້າໄປທາງແງ່ໃຫຍ່ ແງ່ໃຫຍ່ແຮງກະເຕັກ ມີແຕ່ເຂົ້າສູງ ເພິ່ນແຮງເຂົ້າງາມແງ່ໃຫຍ່ ພິລຶກກະດີພີ່ນ້ອງ. ອໍ ຝົນແທ້ຝົນວ່າ ຈັກມື້ໃດຝົນຊິເຊົາ ຍັງບໍ່ມີວີ່ແວວເລີຍ. ມື້ເຊົ້ານີ້ຄືໆແດດປ່ຽງມາ ນີ້ເພາະວ່ານ້ຳມາອີກແລ້ວ ນ້ຳພາຍຊົນລະປະທານ ພາຍອ່າງເກັບນ້ຳຫ້ວຍສະຂວງກໍຂຶ້ນຕິກໆ ພິລຶກ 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 ພິລຶກ. ເອົ້າ ຈັ່ງໃດກໍແນວສົ່ງກຳລັງໃຈພີ່ນ້ອງເອີຍ ຜູ້ໃດແດ່ປະສົບໄພ ຜູ້ລາງຄົນກໍວ່າ ຢ່າວ່າກັນເດີພີ່ນ້ອງເດີ. ເອົາ ເຮັດແຕ່ຄລິບຢູ່ນາວ່າຊັ້ນ ເຮັດແຕ່ຄລິບເລື່ອງໄຮ່ເລື່ອງນາ ຈຳເປັນ ມັນສົມຄວນເລີຍເດີພີ່ນ້ອງເອີຍ ກໍເລີຍເຮັດໃຫ້ພີ່ໃຫ້ນ້ອງໄດ້ເບິ່ງ ແລ້ວກໍເປັນບັນທຶກແຕ່ລະປີ ການທຳໄຮ່ທຳນາເຮົາແມ່ນ. ສົ່ງກຳລັງໃຈພີ່ນ້ອງເອີຍ ສູ່ບ້ານສູ່ບ່ອນ ຜູ້ໃດປະສົບໄພກໍສູ້ໆ ເຮັດໃຫ້ຈຳເປັນແຫຼະ ມັນຫຼີກລ່ຽງບໍ່ໄດ້ ຟ້າຝົນຊົນລະທາ ທຳມະຊາດ ເຮົາເຮັດນຳທຳມະຊາດ ຈັ່ງຊີ້ແຫຼະ ເຮົາກຳນົດເອງບໍ່ໄດ້ວ່າຊັ້ນຊະພີ່ນ້ອງ. ພໍ້ກັນໃໝ່ຄລິບໜ້າ ໄປລະ.